ມາແຕ່ເກົ່າຄືບໍ່ເຫັນເຈົ້າໄປຢູ່ທາງເລີ? ກຣີດຢາງ. ກຣີດຢາງຢູ່ສະເວດນີ້ບໍ່? ຫາກະເມືອ. ອໍ ມາແຕ່ກຣີດຢາງລະມາ. ຈັກໂມງໄປກຣີດຢາງ? 1 ໂມງ. ຄ່ຳມານອນ ນອນຢູ່ກາງບ້ານເລີຍ. ຄ່ຳລະນອນກາງບ້ານເລີຍ. ແມ່ນແລ້ວ. ງຸຕົງລ່າງໂລດນະ. ຕົງລ່າງ. ກິນເຂົ້ານຳກັນ. ກິນເຂົ້ານຳກັນ ກິນເຫຼົ້ານຳກັນເລີຍ. ນຳກັນເລີຍ. ສ່ຳນີ້ລາຄາ 150,000. 150,000 ເນາະ. ສ່ຳກັນເລີຍກັບກະໂຕກເນາະ. ເອີ ສ່ຳກັນເລີຍ. ສະບາຍດີທຸກຄົນ ສະບາຍດີ ບັນຍາກາດຕອນທ່ຽງໆເດີທຸກຄົນເດີ ເວລາຕອນນີ້ 11 ໂມງອະ ເຮົາເດີນທາງມາແຕ່ບ້ານປະງາ ແລ້ວມາຮອດນີ້ກໍເຂົາເອີ້ນວ່າບ້ານຫ້ວຍປູນ. ບ້ານຫ້ວຍປູນນີ້ເປັນບ້ານຂອງຊົນເຜົ່າບຣູຄືກັນນະ ຫ່າງຈາກເທດສະບານເມືອງເຊໂປນມາກໍປະມານ 20 ປາຍກິໂລທຸກຄົນ ກໍມີເຄີມີໄກໄປເລີຍ ພໍດີໄປພໍດີມາ. ຊ່ວງນີ້ອາກາດຊິຮ້ອນໆແດ່ທຸກຄົນເອີຍ ຝົນກໍບໍ່ທັນຕົກ ບັນດາຊາວໄຮ່ຊາວນາເຮົາກໍຍັງບໍ່ທັນໄດ້ປັກດຳເຂົ້ານາຕິນະ ຜູ້ບາງຄົນກໍສັກໄຮ່ກໍສັກແລ້ວນະ. ມື້ນີ້ບັນຍາກາດມັນຮ້ອນຫຼາຍມື້ນີ້. ຂ້ອຍມາບ້ານນີ້ກໍເປັນຄັ້ງທີສອງ ຄັ້ງທີສາມມາແລ້ວ ໃນຮອບຫຼາຍປີຜ່ານມາທຸກຄົນ. ເປັນບ້ານຂອງອະດີດສາວໂສດຢູ່ນີ້. ຂ້ອຍມາຢູ່ບ້ານນີ້ ມາຖ່າຍວິດີໂອຄັ້ງແລກເຈີສາວໂສດ. ຕອນນີ້ລາວກໍແຕ່ງງານແລ້ວໃດ໋ ມີຮູ້ວ່າລາວແຕ່ງງານຢູ່ບ້ານເລີຍ. ຊິພາພໍ່ແມ່ພີ່ນ້ອງເຮົາໄປຕາມຕິດເບິ່ງວິຖີຊີວິດຂອງພີ່ນ້ອງເຮົາຢູ່ແຖວນີ້ແຫຼະ ພີ່ນ້ອງຊົນເຜົ່າບຣູເຮົານະ. ຊ່ວງນີ້ລະດູການນີ້ເຂົາເຮັດແນວໃດຢູ່ເດ້ ວິຖີຊີວິດແຕ່ລະລະດູການນີ້ຄືກັນເດ້ທຸກຄົນ. ເປັນແນວໃດ ໄປອັບເດດນຳກັນ. ຖ້າວ່າເຮົາຕົງໄປນີ້ກໍຈະຮອດພຸ້ນແຫຼະ ຮອດບ້ານປະງາທຸກຄົນ ບ້ານສາວສັກ ສາວແລພຸ້ນແຫຼະ ບ້ານໜອງຄອນ ແລ້ວກໍເລີຍໆໄປກໍຮອດເທດສະບານເມືອງເຊໂປນນະ. ເອີ ອໍ ໂຕມີບ່ອນນັ່ງຫຼິ້ນຄັກເນາະ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ອໍ ມາແຕ່ທາງເລີນີ້ ຢູ່ບ້ານນີ້ບໍ່? ໂດຍ. ອໍ ຈັກຄົນຜູ້ສາວຢູ່ບ້ານ? ຫຼາຍຄົນ. ຫຼາຍຄົນເນາະ. ເອີ ບ້ານນ້ອຍໆ ແຕ່ຜູ້ສາວຫຼາຍເນາະ. ຜູ້ນັ້ນຄືແລ່ນແລ້ວມືດຳ ເພິ່ນເຮັດໄປເລີຍຢູ່. ອໍ ເຮັດວຽກເຮັດງານເນາະ ບໍ່ໄດ້ສັກໄຮ່ບໍ່? ແລ້ວແຫຼະ. ແລ້ວແລ້ວ. ໂອ້ ໄວເນາະ ຈັດຈ່ອຍແລ້ວແລ້ວ. ໃສເຮືອນເຈົ້າ ຫຼັງນີ້? ຫຼັງພຸ້ນ. ໂອ້ ມາແຕ່ເກົ່າຄືບໍ່ເຫັນເຈົ້າໄປຢູ່ທາງເລີ? ກຣີດຢາງ. ກຣີດຢາງຢູ່ສະເວດນີ້ບໍ່? ຫາກະເມືອ. ອໍ ມາແຕ່ກຣີດຢາງລະມາ. ຈັກໂມງໄປກຣີດຢາງ? 1 ໂມງ. 1 ໂມງ. ຈັກໜ້ອຍນີ້ໄປອີກແມ່ນບໍ່? ບໍ່. 1 ໂມງຄືນ. ອໍ ນອນປະຈຳຢູ່ພຸ້ນເລີຍ ຫຼືວ່າຂີ່ລົດຈັກໄປ? ນອນຢູ່ຫັ້ນເລີຍ. ນອນຢູ່ຫັ້ນເລີຍ. ມີບ່ອນພັກໃຫ້ພັກຢູ່ຫັ້ນເລີຍເນາະ. ກິນເຂົ້າກິນນ້ຳຢູ່ຫັ້ນເລີຍ. ໂດຍ. ໂອ້ ໄດ້ຫຍັງກິນຢູ່ພຸ້ນ? ມັນມີຫາກິນງ່າຍຢູ່ບໍ່? ຊື້ກິນ? ຫາກິນເອງ. ຊື້ກິນ ຊື້ກິນນຳ ຫາກິນນຳ. ສາວສວນຢາງຕົວະນີ້. ເອີ ຂໍອະນຸຍາດຖາມ ເຂົາໄລ່ເງິນໄດ້ເລີຍໄປກຣີດຢາງ? ເປັນເດືອນກໍຂາຍ. ເປັນເດືອນ? ຂາຍກໍໄດ້. ອໍ ຂາຍຢາງ. ຂາຍຢາງເຂົາໄລ່ເປີເຊັນໃຫ້ບໍ່? ໂອ້ ຕະຫຼາດເຄື່ອນທີ່. ເອົາ ເລາະໄປຕາມໝູ່ບ້ານຊົນນະບົດຕ່າງໆນີ້. ຕິດນີ້ກໍໄດ້ເນາະ. ບໍ່ໃຊ່ນະ ຂອງກໍ່ເຕ້ຍນະມັກເນາະ. ອໍ ໄປເຮັດຫຍັງນະ? Quay YouTube. YouTube. Dạ. ອໍ ຂາຍໂມງພ້ອມ đồng hồ. ໂອ້ ຄຳເບັດເນາະ. ເບັດ. ໂອ້ ຫຼາຍເນາະ ຫ້າງງິ້ວເນາະ. ໝໍ້ແຫະແປະກະໂປະນີ້ ບັງສູບ ເຮົາໄປຂາຍ ເລາະໄປຕາມຊົນນະບົດ ຜູ້ເລີມີໄດ້ເຮົາຕະຫຼາດກະເລາະລັດຊື້ນຳລາວເລີຍ. ບາງຄົນກະເງິນອີ່ພໍ່ກະດາວເອົາ ລາວມາແຕ່ເທື່ອລາວເກັບເທື່ອລະ 10 ເທື່ອລະ 20 ໄດ໋. ນີ້ ວັດຖຸອຸປະກອນເຄື່ອງໃຊ້ຄົວເຮືອນຕ່າງໆ ທີ່ລາວມາຂາຍ. ອັນນີ້ຄືພີ່ນ້ອງສັນຊາດຫວຽດນາມທີ່ເຂົາເຈົ້າມາຫາເງິນຫາຄຳຢູ່ ສປປ ລາວເຮົາ. ໄປ ແລ້ວເຂົາເຈົ້າກໍຈະເຊົ່າຫ້ອງຢູ່ ເຊົ່າເຮືອນຢູ່ ຢູ່ຈຸດເລີຈຸດໜຶ່ງ ແລ້ວເຂົາກໍໄປເອົາເຄື່ອງເອົາຂອງໄປຂາຍຕາມໝູ່ບ້ານຊົນນະບົດຕ່າງໆ. ມີຈັກຟ້າລົມຝົນຕົກ ຄ່ຳໃສ່ນອນຫັ້ນຄືກັນ ເຂົາກໍ ຄ່ຳແມ່ນນອນແມ່ນບໍ່? ຄ່ຳມານອນ ນອນຢູ່ກາງບ້ານເລີຍ. ຄ່ຳແລ້ວນອນກາງບ້ານເລີຍ. ແມ່ນແລ້ວ. ງຸຕົງລ່າງໂລດນະ. ຕົງລ່າງ. ກິນເຂົ້ານຳກັນ. ກິນເຂົ້ານຳກັນ ກິນເຫຼົ້ານຳກັນເລີຍ. ນຳກັນເລີຍ. ສະບາຍເນາະ. ມີຜູ້ສາວແລ້ວບໍ່ນອນກໍໄດ້. ອໍ ຄັນມີຜູ້ສາວບໍ່ນອນກໍໄດ້. ບໍ່ນອນ. ກິນເຫຼົ້າເບິດຄືນ. ເຮີກໍບໍ່ນອນ. ອໍ ເຄິ່ງ ໝົດເງິນຫຼາຍເດ້ ມີຄວາຍກໍບໍ່ມີ ງົວກໍບໍ່ມີ. ໂອ້ຍ ເຕີຍເອີຍເລີຍໄດ໋ເນາະ. ເອົາ ສິນຄ້າຕະຫຼາດເຄື່ອນທີ່. ມື້ນີ້ໄປຮອດໃສ? ຮອດຜາບັງບໍ່? ຮອດນາໂທນ. ຮອດບ້ານນາໂທນລະໄກວເວລາ ນອນຢູ່ນາໂທນເລີຍ. ນອນຢູ່ນາໂທນເລີຍ. ເດີນກັບມາ. ອໍ ເຂົ້ານາໂທນວັງໄຮເນາະ. ເປັນບ້ານຊົນເຜົ່າຜູ້ໄທເດ້ ເຂົ້າໄປໃນ ຢູ່ໃນເຂດຊົນນະບົດແຫ່ງນີ້ນີ້ ຕະຄານບ້ານປາງາມາຮອດບ້ານນີ້ນີ້ ເກນຊາວໜຸ່ມນະ ສ່ວນຫຼາຍເຂົາເຈົ້າໄປຫາເງິນນະ ໂດຍສະເພາະກໍຄືໄປຫາຂີດຢາງພາລານະ ໂຮງງານຢາງພາລາຢູ່ບ້ານສະເຫວດທຸກຄົນ. ບາງຄົນກະໄປເຮົາໃນເມືອງກໍມີ ສ່ວນໜຶ່ງກໍຢູ່ນີ້ແຫຼະ ເພາະວ່າມັນກໍມີໄກຈາກໝູ່ບ້ານເຂົາ. ເຂົາໄລ່ ເຂົາຈະຕີເປີເຊັນ ໄລ່ເປີເຊັນຂາຍຢາງເຮີ ແລ້ວກໍເງິນເດືອນພ້ອມ ລວມແລ້ວສະຫຼຸບແລ້ວນ້ອງເພິ່ນເວົ້າວ່າ ກໍໄດ້ຢູ່ປະມານ 5 ລ້ານກີບທຸກຄົນນະ ຈຸນເຈືອຄອບຄົວນະ. ນີ້ເຮືອນທາງຫຼັງເພິ່ນນີ້ກໍແມ່ນເຮືອນພໍ່ເຮືອນແມ່ຂອງນ້ອງ ເພິ່ນຜູ້ໄປຂີດຢາງນະ ກໍເປັນອາຊີບໜຶ່ງ ໄປຂີດໄປເລື້ອຍໆ. ອັນນີ້ຄືການຮັບຈ້າງທຸກຄົນນະ. ສ່ວນຫຼາຍກໍຖ້າວ່າເຮົາມີໄປຫາຮັບຈ້າງ ມີໄປຂາຍແຮງງານ ເຮົາກໍມີລາຍຮັບ. ສະນັ້ນຕ້ອງດີ້ນຮົນ ຢູ່ໃນເກນຜູ້ທີ່ເຫື່ອແຮງຍັງມີນະ ໄປຜູ້ຊາຍຄືກັນ ເດີນທາງເຂົ້າໃນເມືອງນະ ໄປຫາຮັບຈ້າງຫາເງິນ. ແຕ່ວ່າສ່ວນຫຼາຍເຂົາຍັງກ້າ ມີທ່ານກ້າຫ້າມໄປຝັ່ງຂອງຢູ່ແຖວນີ້ ເພາະວ່າໜຶ່ງມາພາສາ ສອງມາເຮົາມີຮູ້ຈັກເພິ່ນແດ່. ສະນັ້ນເຂົາເຈົ້າກໍຫາຢູ່ຫາກິນ ຫາທຳງານ ຫາເຮັດວຽກ ຂາຍແຮງພາຍໃນປະເທດທຸກຄົນເອີຍ. ເອົາ ອັນນີ້ເວົ້າສູ່ກັນຟັງ ອັນນີ້ຄືການເອົາຕົວລອດໃນຍຸກປັດຈຸບັນ. ນີ້ເດ້ ເຮືອນເຂົາເຈົ້າກະ ຜູ້ມີກະມີ ຜູ້ມີມີກະພຸ້ນນະ ຄືເຫັນລະເຮືອນຕາບສູບຕາບສາບຍັງມີຢູ່ ແລ້ວກະກຳລັງສ້າງສາປູແປງ ຜູ້ກຳລັງປຸກສ້າງໃໝ່ກະມີ. ເອົາ ນີ້ ອັນນີ້ກະແມ່ນເຄາະແບ້ ຕາຈ້າບໍ່? ເຈົ້າມາຢູ່ພີ້ແຫຼະ? ຍ້າຍແລ້ວຕາຫັ້ນ? ຍັງ ກໍລູກເຮົາຢູ່. ຮະ? ລູກເຮົາຢູ່ຫັ້ນ. ລູກເຈົ້າຢູ່ຫັ້ນ? ລູກກັບໃຜ? ຜູ້ດຽວກັນ. ອໍ ເຊົາແລ້ວ ສານກະໂຕກນະ? ແມ່ນລະ. ສານຂາຍຢູ່ບໍ່? ດຽວນີ້ບໍ່? ດຽວນີ້ບໍ່ໄດ້ເຮັດ. ບໍ່ໄດ້ເຮັດ ຍັງຄາວຽກ. ອໍ ຍັງຄາ ຍັງເຮັດໄຮ່. ຂີດຫຍ້າຍັງທັນແລ້ວ. ໂອ້ ອ້າຍເພິ່ນນີ້ເພິ່ນມີຝີມືໄດ໋. ມີຝີມືທາງດ້ານການຈັກສານ ເພິ່ນເຮັດກະໂຕກງາມໆ. ເມື່ອກ່ອນກໍຂ້ອຍຊື້ນຳລາວ ໃນ 2 ປີກ່ອນໆ. ຢູ່ກັບໃຜຢູ່ພີ້? ເມຍ. ຢູ່ກັບເມຍ. ລູກແຕ່ງງານແລ້ວລະອອກມາຢູ່ພີ້? ຍັງບໍ່ໄດ້ແຕ່ງງານຫຍັງ. ອໍ ລູກຍັງໂສດຢູ່. ຫາກໍອອກມາຢູ່ພີ້ ໃຫ້ລູກຢູ່ຫັ້ນ. ມາກິນເຂົ້າກິນນ້ຳຢູ່ພີ້. ລູກຫັ້ນລາວໄປນອນຢູ່ຊັ້ນ. ໂອ້ ເຮືອນເກົ່າປະໃຫ້ລູກນອນ ລູກໃຫຍ່ເປັນຜູ້ບ່າວແລ້ວເນາະ. ເກນຜູ້ບ່າວແຫຼະ ຕ້ອງໄດ້ປຸກເຮືອນຫຼັງໃໝ່. ຄັນວ່າ ຄັນບໍ່ໄດ້ຢູ່ເຮືອນຫຼັງໃໝ່ກໍພໍນີ້ຕ້ອງໄດ້ເຮັດເຮືອນໃຫ້ລູກ. ແມ່ນ. ເພາະວ່າມີເຮືອນຢູ່ ໄດ້ເຮືອນຢູ່ນຳກັນກໍມັນແຄບເນາະ. ແມ່ນ. ເຂົາເປັນຜູ້ບ່າວແລ້ວເຂົາຢາກມີຄວາມເປັນສ່ວນໂຕຂອງເຂົາ. ຈັກປີແລ້ວລູກຊາຍ? 18 ປີ. 18 ປີ ຍັງບໍ່ທັນໄດ້ແຕ່ງງານເນາະ. ຍັງບໍ່ທັນໄດ້ກະມັນ. ຂາຍຜືນເທົ່າໃດແລ້ວກະໂຕກປີນີ້? ປີນີ້ຜືນ 150,000. 150,000. ແຕ່ເກົ່າ 50 ເນາະ. 50 ພັນກີບເດ້ແຕ່ເກົ່າ 100 ບາດ. ຕອນນີ້ 150 ບາດຕອນນີ້. 150,000. ເອົາ ແລ້ວແຫຼະຖາງໄຮ່ເນາະ. ໄດ້ແລ້ວ ຈັດຈ້ອຍລຽບຮ້ອຍ. ເມເດ້ໄປທາງໃດ? ໄປຫາໜໍ່ໄມ້. ເມໄປຫາໜໍ່ໄມ້. ອໍ ເຈົ້າບໍ່ໄດ້ໄປ ພັກຜ່ອນກ່ອນ. ພັກ. ເມື່ອຍເນາະ. ເອົາ ອ້າຍເພິ່ນມາຢູ່ພີ້ແລ້ວ ຖ້າຜູ້ໃດຢາກໄດ້ກະໂຕກ ແລ້ວເຮັດອັນເສຍຫຍ້າໄຮ່ບໍ່ໄດ້ ໄດ້ສານນີ້ເນາະ. ກະໂຕກງາມໄດ໋ລາວສານໄດ໋. ເອົາ ຍ້ອນຄືນໄປເບິ່ງວິດີໂອຂ້ອຍກ່ອນໆ ໃນ 2 ປີຫຼັງເຫັນເນາະ ກະໂຕກລາວສານງາມໄດ໋. ໂອ້ ມາຢູ່ພີ້ບາດນີ້ເນາະ. ຂະຫຍາຍເຮືອນເກົ່າລະແມ່ນປະໃຫ້ລູກຊາຍນອນ ແຕ່ວ່າເວລາກິນເຂົ້າກິນນ້ຳ ແຕ່ງຢູ່ຄົວກິນລະມາແຕ່ງຢູ່ຄົວກິນນຳກັນພີ້ ກິນເຂົ້າແລ້ວລະເມືອນອນຢູ່ພຸ້ນ. ພຸ້ນເຮືອນເກົ່າເພິ່ນຢູ່ພຸ້ນລະທຸກຄົນ. ອໍ ໄດ້ຫຍັງອັນກິນມື້ນີ້? ນີ້ໄດ້ຫຍັງກິນ ໜໍ່ໄມ້. ໜໍ່ໄມ້ຢູ່ນີ້ເນາະ. ອາບັງ ອາບັງ. ໂອ້ ຕົ້ມໜໍ່ໄມ້ຢູ່ນີ້ເນາະ. ອໍ ແຕ່ງຢູ່ຄົວກິນຢູ່ຕາລາງນີ້ເລີຍ. ອໍ ອາບັງເພິ່ນເລີຍນີ້ ອາບັງສະດັງ. ບັງສະດັງ. ໂອ້ ຄັກນະ ເຮັດກິນກັບແຈ່ວກັບສູບນີ້ຄັກເລີຍ. ສະເອີຍແລ້ວບັງບ້ານເຮົາເນາະ. ຮ້ອນສະເອີຍແລ້ວ. ອໍ ອັນນີ້ນະ ເວລາແຕ່ງຢູ່ຄົວກິນແລ້ວ ເອົາຂຶ້ນໄວ້ຢູ່ນີ້ ນີ້ ໝໍ້. ກໍມີຫຼາຍເນາະ ສອງສາມໜ່ວຍ ມີສະພ້ອມ. ໂຕນີ້ນະກຽມຊິເຮັດກະໂຕກອັນນີ້ ອັນນີ້ໄມ້ພຸ້ງໄດ້ລາວເອົາມາ ນີ້ແຫຼະຝີມືລາວ ຝີມືປະນີປະນອມ. ລາວມີຄວາມສາມາດທາງດ້ານການຈັກສານ ເຮັດກະໂຕກ ຕິບເຂົ້າພ້ອມເຈົ້າເຮັດເນາະ. ຕິບເຂົ້າບໍ່ເປັນເນາະ ບໍ່ເປັນ ເປັນໄດ້ແຕ່ກະໂຕກ ກະດົງຟັດ ຖົງເນາະ. ກະດົງຟັດ ກະດົງເຄິ່ງໄດ້ລາວສານໄດ້ ກັບກະໂຕກ. ເອົາ ຫາປູຫາປາກິນເນາະ ໂຮຍໆເນາະ. ຢູ່ແຖວນີ້ມີ ຫາຢູ່ຫາກິນຕາມທຳມະຊາດ. ໂຮຍ ເພິ່ນເລີຍວ່າຢູ່ທາງຫຼັງນີ້ນະ ໂຮຍນ້ຳຄ້າງຫັ້ນບໍ່? ໂຮຍນ້ຳຄ້າງ ໂຮຍນ້ຳຄ້າງມັນຈະໄຫຼກ່ຽວໄປໃນນີ້ໄດ໋ ໄປຊອດໃສ່ບ້ານປາງາພຸ້ນແຫຼະ. ອໍ ມີຫ້ອງນ້ຳໃຊ້ຮຽບຮ້ອຍມາຢູ່ພີ້ເນາະ ເຮັດຫ້ອງນ້ຳຢູ່ນີ້. ໂອ້ ໂຕນັ້ນກໍແມ່ນຫ້ອງນ້ຳ. ເອົາ ມື້ໜ້າຈັ່ງມາອຸດໜູນກະໂຕກເພິ່ນນີ້ ຊ່ວງນີ້ເພິ່ນມີທັນສານກະໂຕກ. ເດ້ ໂຕນີ້ຈະເປັນເຮືອນໂຄ ໂຕນັ້ນຈະເປັນເຮືອນໃຫຍ່ ເຮືອນນອນ. ເສົາເຂົາເຈົ້ານະເອົາໄມ້ກົມເລີຍເດ້. ອໍ ລູກໆຫຼານໆແຖວນີ້ເຂົາຮຽນຮູ້ໃນການຊອກຢູ່ຫາກິນ ຮຽນໄປຫາປາເປັນໄດ້ຊ່ຳນີ້ແຫຼະ. ເບິ່ງວ່າເສົາເຮືອນເຂົາເຈົ້ານີ້ ມີແຕ່ໄມ້ແກ່ນທັງໝົດເລີຍ ເອົາເປັນລຳເລີຍໄດ໋ມາ. ໂອ້ ຫຼິ້ນຫຍັງຢູ່ໂຕ ຊົມຊິດໆໂລດເນາະ. ອໍ ເອົາຫຍັງນີ້ ເອົາຂະໜົມບໍ່? ຫຶ? ເອົາເຮັດ ຜູ້ຊາຍກໍຫຼິ້ນໝາກເຫັບ. ໂອ້ ເອົາເຮັດ. ໂອ້ ໝໍນີ້ບໍ່ແພ້ໝູ່. ເອົາເຮັດ ສອງຄົນຢູ່ໂຕເຮັດບາດນີ້ ເຮັດ. ອໍ ບໍ່ແພ້ຜູ້ສະແດງ ຜູ້ສະແດງເກັ່ງເນາະ. ອໍ ເອົາ ອັນນີ້ຄືຂະບວນການຫຼິ້ນຂອງຫຼານນ້ອຍຊົນນະບົດ ເຄາະແບ້ໂຕນີ້. ເຂົາເຈົ້າເຮັດຄັນໄດຂຶ້ນຄັກເດ້. ອໍ ຫຼັງນີ້ກໍມີຄົນພັກພາອາໄສຢູ່ໄດ໋ ຫຼັງເປັນເຮືອນໂຄເຮືອນລຸ ຜູ້ເລີກຂະຫຍາຍຄອບຄົວໃໝ່ກໍຈະຢູ່ແບບນີ້ ຂະຫຍາຍອີກຜູ້ໜຶ່ງກໍຢູ່ໃນຫັ້ນ ພໍ່ແມ່ນະຢູ່ເຮືອນຫຼັງໃຫຍ່ພຸ້ນ ນັ້ນນະ. ໂອ້ ບັນຍາກາດກະແດດຮ້ອນໆມື້ນີ້ ມີສັນຍານເນາະ ມີທຳມະດາ ມີທຳມະດາ ພໍໄດ້ແຕ່ເບິ່ງໜ້ອຍໜຶ່ງ ບັດມາບັດບໍ່ ຍ່າງຫາຈຸດນັ້ນຈຸດນີ້ເນາະ. ເອົາ ສັນຍານ ຫາສັນຍານຊິໂທຫາດຽວກະຍາກເດ້ ສັນຍານໂທ. ເອົາ ຢູ່ຫຼາຍຟ້າຫຼາຍປີ ຕົ້ນມະຂາມກໍຈົນໃຫຍ່ແລ້ວທຸກຄົນ. ນີ້ ເຮືອນໂຄໂຕນີ້ແຮ່ງຄລາສສິກ ຄລາສສິກເດ້. ໂຕນັ້ນຈະເປັນເຮືອນນອນ ໂຕນີ້ເປັນເຮືອນໂຄ. ຂຶ້ນຫັ້ນລົງມານີ້ ຂຶ້ນມາເຮັດກິນຢູ່ນີ້ ກິນຢູ່ນີ້ ເຮັດແລ້ວ ແລ້ວຂຶ້ນມາຢູ່ນີ້. ອັນນີ້ຈະເປັນເຮືອນເຂີຍສູ່ເດ້. ມີພີ່ນ້ອງເຮົາມາແຕ່ບ້ານເພິ່ນລະບຸ ແຕ່ເຂດດົງເຫັນ ເຂດເມືອງອາດສະພັງທອງພຸ້ນລະ ເຂົາເຈົ້າມາເອົາແມ່ເຜົ່າບຣູນີ້ມາສູ່ ໄດ້ຢູ່ນຳພໍ່ເຖົ້າແມ່ເຖົ້າ ແຕ່ງຢູ່ຄົວກິນຢູ່ນີ້ ຢູ່ກັບແມ່ເດ້. ມາມື້ນີ້ມີເຫັນລາວ ລາວນອນຢູ່ນີ້. ໂຕນີ້ຈະເປັນເຮືອນພໍ່ເຖົ້າແມ່ເຖົ້າລາວນະເດ້. ເອົາ ອັນນີ້ແຫຼະຄືເຂີຍ ລູກເຂີຍທີ່ມາແຕ່ງງານກັບສາວເຜົ່າບຣູທຸກຄົນ ແລ້ວກໍຈະຕ້ອງໄດ້ປຸກເຮືອນຢູ່ຕ່າງຫາກແບບນີ້. ໂຕນີ້ຈະເປັນເລົ້າເຂົ້າແຫຼະ ໃນມື້ກ່ອນລາວນອນຢູ່ນີ້. ໂຕນີ້ເປັນເຮືອນແຕ່ງຢູ່ຄົວກິນ ໂຕນັ້ນຈະເປັນເຮືອນນອນ ລາວສ້າງໃໝ່ເດ້. ເຖິງວ່າຢູ່ນຳພໍ່ເຖົ້າແມ່ເຖົ້າກໍຕາມ ແຕ່ວ່າຕ້ອງຢູ່ເຮືອນໃຜເຮືອນມັນນະ ເຂົາເຈົ້າບໍ່ໄດ້ເຮີຢູ່ເຮືອນນຳກັນເດ້. ເອົາ ຊົນບ້ານເບິ່ງນີ້ນີ້ ເບິ່ງທິດຕາເວັນອອກຂອງໝູ່ບ້ານນີ້ ມີສອງສາມຫຼັງຄາເຮືອນ ຢູ່ຊົນເບິ່ງນີ້ນີ້ກະຍັງເປັນຊົງທີ່ວ່າດັ້ງເດີມຢູ່ຂອງເຜົ່າ ຊົນເຜົ່າເຮົານີ້ແຫຼະ. ອັນນີ້ຄືເຮືອນຊົງເຜົ່າຕີໃນຍຸກບູຮານແຕ່ກີ້ທຸກຄົນ ແຕ່ສະໄໝອີ່ປູ່ອີ່ຍ່າພຸ້ນແຫຼະນະ. ເຂົາເຮັດເຮືອນ ເຂົາໄອເດຍເຂົາເຈົ້າ ເຂົາຈະເຮັດແບບນີ້ ຫຼືຊິມຸງສັງກະຕີ ມຸງສັງກະສີກໍຕາມ ແຕ່ວ່າຮູບຊົງນີ້ກໍຍັງເປັນດັ້ງເດີມຢູ່ນະ ເປັນຄ້າຍໆຄືກັນກັບເຮືອນບູຮານ. ກົກມະຕອງບັກໃຫຍ່ ເປັນບ່ອນເຊົາ ຊົນຮົ່ມເຊົາເຢັນຂອງເຂົາເຈົ້າ. ຕົງໄປທາງນັ້ນຈະເປັນແຄມທາງນະ. ຫັ້ນເດ້ ເຈົ້າກໍມາອາບນ້ຳ ມີນ້ຳສ້າງນີ້ ມີສ້າງຍົກ ນ້ຳຍົກບາດານນີ້ກໍສອງສາມບ່ອນເດ້. ອັນນີ້ຄືຈຸດທີ່ວ່ານ້ຳ ເຂົາເຈົ້າໃຊ້ນ້ຳຢູ່ນີ້ ນ້ຳອາບ ນ້ຳໃຊ້ ເຂົາເຈົ້າມາຕັກກັນຢູ່ພີ້ລະທຸກຄົນ. ສູບຄ່ອຍໆ ນ້ຳກໍອອກໄດ໋. ນ້ຳນີ້ຖືວ່າບໍ່ໃຫຍ່ ສູບໜ້ອຍໜຶ່ງລະໄດ້ເລີຍນ້ຳ. ນ້ຳຍົກຂອງໂຄງການທີ່ມາເຈາະໃຫ້ຊາວບ້ານໄດ້ຊົມໃຊ້. ອັນນີ້ກໍຄືຕົ້ນທຶນຂອງພາກລັດເຮົາທຸກຄົນເອີຍ. ບ້ານເລີ່ມນ້ຳໃຊ້ມີພຽງພໍ ເພິ່ນກໍມັນຈະມາເຈາະຂຶ້ນ ແລ້ວກໍປຸກລະດົມຂົນຂວາຍເຮັດວິດຖ່າຍ. ປັດຈຸບັນນີ້ວິດຖ່າຍນີ້ກໍເລີ່ມໄດ້ຮັບຜົນລະ ແຕ່ລະຄົວເຮືອນກໍມີວິດຖ່າຍ ບາງຄົນກໍບໍ່ທັນແລ້ວ ແຕ່ເພິ່ນກໍເລັ່ງມືປຸກລະດົມຂົນຂວາຍ ລະດົມໃຫ້ເຂົາເຈົ້າເຮັດໃຫ້ມັນແລ້ວ. ໂອ້ ມາຕັກນ້ຳຕົວນີ້ ອາບນ້ຳເດ້ນີ້. ໂອ້ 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 ອອກເອົາໄດ໋. ເຮືອນນ້ອຍໆ ແຕ່ວ່າ ແຕ່ຕ້ອງໄດ້ເຮັດຮົ້ວອ້ອມໄວ້ຄັກ. ອັນນີ້ເຮືອນນອນ ຕົວນັ້ນເຮືອນຄົວນີ້ ເຮັດນ້ອຍໆ ແບບຄລາສສິກເລີຍ. ເບິ່ງໄປໜ້ອຍໜຶ່ງມັນກໍງາມໄປອີກໜ້ອຍໜຶ່ງໄດ໋. ເຂົາປ້ອງກັນ ມີເຮືອງູ ມີເຮືອແບ້ເຮົາໄປ ຂີ່ເສື້ອກອງຕະລາງເຮືອນເຂົາ. ຢູ່ໃນເນີ ຢູ່ກອງຕະລາງກໍຈະມີເຄາະໄກ່ອີກເຄາະໜຶ່ງນະ. ຜູ້ເປັນແມ່ໜ້າຈະນອນຢູ່ເຮືອນຫຼັງນີ້ ຢູ່ກັບຟືນກັບໄຟທຸກຄົນ. ບ່ອນແຕ່ງຢູ່ຄົວກິນ ເຮືອນໃຫຍ່ຈະເປັນເຮືອນຂອງລູກຊາຍເພິ່ນ ແຕ່ວ່າມີຖານະເກີດຄອບຄົວ ມີຖານະສ້າງຄອບຄົວດອກ ຍັງເປັນໂສດຢູ່. ການແນວໃໝ່ບາດນີ້ເນາະ. ບໍ່ໄດ້ແມ່ນໄດ້ກະໂຕກບາດນີ້. ອໍ ແນວໃໝ່ເລີຍ ເປັນຕິບເຂົ້າບາດນີ້ ຟາດຕິບເຂົ້າອັນໃດ. ອໍ ແຕ່ວ່າຂອງແທ້ເໝືອນເດີມ. ຜະລິດໂດຍໄມ້ພຸງ. ໄມ້ພຸງຈາກປ່າບ້ານເຮົາ ວັດຖຸດິບຈາກທຳມະຊາດ. ອໍ ສ່ຳນີ້ລາຄາ 150,000 150,000 ເນາະ. ສ່ຳກັນເລີຍກັບກະໂຕກເນາະ. ເອີ ສ່ຳກັນເລີຍ. ໂອ້ ແຕ່ວ່າຄັກອີ່ຫຼີລະແມ່ນຫຍິບໂດຍຫວາຍ. ເອີ ຫຍິບຫວາຍນີ້ ເອົາຫວາຍຫຍິບແດ່. ເອີ ຫວາຍງາມ. ເຈົ້າຢາກຂາຍ ຕິບຊຸມນີ້ຈະຂາຍ 100,000 ມັນຫຼຸບ ຫຼຸບທຶນ. ເອີ ຫຼຸບລາຄາທຶນ ພໍດີງາມເລີຍ 150,000. ດີງາມ 150,000 ພໍດີ ຜູ້ ສາມມື້ນີ້ ສາມມື້ແລ້ວໜ້ອຍໜຶ່ງ. ຜູ້ໃຊ້ກໍຖືວ່າໃຊ້ໄດ້ຫຼາຍ ໄດ້ຫຼາຍປີ ຂອງແທ້ເດ້ ເອົາໄປຢູ່ມັນ ຫຼາຍເນາະ. ເອີ ນີ້ຝີໄມ້ລາຍມື ຢາກ ຊ່ວງໜຶ່ງເພິ່ນສານກະໂຕກ ຕໍ່ມາກໍສານຕິບເຂົ້າ ຜະລິດຫຼາຍສິ່ງຫຼາຍຢ່າງເດ້. ຫວາຍນີ້ກໍມາໄປທາງໄຮ່ແລ້ວແມ່ນເອົາມາເລີຍ ຫວາຍ. ເອີ ມາເລີຍແຕ່ພູແລ້ວ ຫວາຍເດ້. ໄປທາງໄຮ່ແລ້ວມາເລີຍ ໄປຫາກິນແລ້ວກໍຕັດມາເລີຍ. ເອີ ໄປຫາກິນເທື່ອໜຶ່ງໄດ້ຫຼາຍສິ່ງຫຼາຍຢ່າງມາ. ນັ່ງຢູ່ນີ້ສາມມື້ໄດ້ໜ້ອຍໜຶ່ງເນາະ. ໜ້ອຍໜຶ່ງແຫຼະ. ເອົາ ສະນັ້ນຜູ້ໃດຊື້ກໍຢ່າໄປຕໍ່ເພິ່ນ. ເອີ ຖືກລາຄາແລ້ວ. ເອີ 150,000 ກໍຄື 150,000 ບໍ່ຕ້ອງຕໍ່ ເພາະວ່ານັ່ງຢູ່ນີ້ສາມມື້ ໃຊ້ເວລາ ເອີ ສາມມື້ ໃຊ້ເວລາສາມມື້ໄດ້ເງິນ 150,000. ເອີ ຖ້າວ່າໄດ້ຂາຍສາມມື້ ຫົກມື້ໄດ້ຕິບເຂົ້າສອງໜ່ວຍ. ເອີ ແມ່ນແລ້ວ 50. ເອີ ຄັນວ່ານັບທັງມື້ໄປຕັດໄມ້ນີ້ແຮ່ງຫຼາຍເນາະ. ເອີ ເອີ ຈັກເຕາະອີກ. ຈັກດຽວນີ້ກໍຄ່າຈ້າງ ຄັນທຳງານມື້ໜຶ່ງກໍ 150,000 ກໍສອງມື້ກໍ 300,000 ນະ. ເອີ ສ່ຳກັນ ສ່ຳກັນນະ. ອັນນີ້ 200,000 ແລ້ວ ຄ່າຈ້າງມື້ໜຶ່ງດຽວນີ້. ເອີ ແຖວເຮົານີ້ ຄ່າຈ້າງເຮັດວຽກເຮັດງານມື້ລະ 200,000 ແລ້ວ. ເອີ 200,000 ແລ້ວດຽວນີ້. ແທ້ໃດ ເບິ່ງ. ເອີ ໂອ້ ສູບຕະຫຼອດເລີຍແຫຼະ ອັນດຽວນີ້ເນາະ. ສູບຕະຫຼອດເລີຍ. ເອີ ຄັນໄປໄຮ່ນີ້ລືມເຂົ້າກັບລືມຢານີ້ ເມືອເອົາກ່ອນ ເມືອເອົາຢາ ກັບເມືອກ່ອນ. ຄັນລືມເຂົ້າເດ້? ລືມເຂົ້າແລ້ວກໍ ໂອ້ຍ ເຂົ້າຢາກກິນເດ້. ເອີ ມາ ສະແດງວ່າສ່ຳກັນເນາະ. ສ່ຳກັນ ເຂົ້າກັບຢາສ່ຳກັນ. ເອົາ ເພິ່ນສູບໄດ໋ ວັດທະນະທຳຂອງເພິ່ນສູບຢາ. ເຄີຍສູບຢາ. ເອີ ເຄີຍເນາະ ສູບແຕ່ນ້ອຍເລີຍແມ່ນບໍ່? ນອນກໍສູບຢາເລີຍ. ນອນກໍສູບເລີຍ. ຕຸ້ຍຕຸ້ຍເນາະ ໄລ່ຍຸງໄລ່ຫີນເນາະ. ຫຼັບເລີຍ. ອໍ ກອກກໍຫຼົ່ນເລີຍ ແຕ່ປາກກໍ ນອນກໍເຕັງກອກເລີຍ. ເອີ ນອນເຕັງກອກເລີຍ. ໂອ້ ຄັກໆໆ. ອັນນີ້ເນີ້ຍເປັນຫໍຄ່າວນະ ຍາມພໍ່ບ້ານຈະຕີຈະໂລມແລ້ວ ເພິ່ນມາຕີແກລ້ງຢູ່ນີ້ ຕວາງ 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 ນີ້ກະຊາວບ້ານນີ້ກະມາໂລມໂຕກັນເຕັມຢູ່ນີ້ລະພໍ່ແມ່ພີ່ນ້ອງ. ອັນນີ້ຄືການ ແກ່ງເຕີນຂອງຍ່າພໍ່ບ້ານເພິ່ນນະ ພໍ່ບ້ານເພິ່ນຈະຕີແຕ່ງເນາະ ເພິ່ນເວະໂລມ ເພິ່ນມີເວະແລ້ວເພິ່ນຕີ ຊາວບ້ານກໍມາໂລມໂຕກັນຢູ່ນີ້ນະ. ເອົາ ທຳມະຊາດງາມເດ້ທຸກຄົນເອີຍ ມາແຕ່ລ້ຽງງົວລ້ຽງຄວາຍລະ ເຊວໆ ຜູ້ ອັນນັ້ນກໍຈະເປັນພູຜາອີກພູໜຶ່ງ ແລ້ວກໍມີເສັ້ນທາງລັດໄປເຊິ່ງເມືອງເຊໂປນພຸ້ນນະ ເສັ້ນທາງນີ້ນະ ເຂົາເຈົ້າກໍຈະເປັນບໍລິສັດທີ່ເຂົາເຈົ້າປູກໄມ້ວິກຢູ່ເທິງນະ ໄມ້ວິກກໍຂາຍເອົາສູ່ໂຮງງານນັ້ນລະ. ໂອ້ ມາແຕ່ລ້ຽງງົວແຫຼະ. ມາແລ້ວແຕ່ລ້ຽງງົວເນາະ ມາໄວເລີຍ ອີ່ມແລ້ວ ໂຕ ມີແຕ່ໂຕຕຸ້ຍໆທັງເບິດ. ງາມເນາະ ງົວງາມເນາະ. ອໍ ເລືອດເດາະ ງົວລະມີແຕ່ໂຕຕຸ້ຍໆ ສະອອນ ສັດລ້ຽງເຂົາເຈົ້າຫຼາຍ ຈັ່ງຊີ້ໄດ໋ທຸກຄົນເອີຍ. ບັນຍາກາດຕອນທ່ຽງໆນະ ຊາວບ້ານນີ້ກຳລັງພັກຜ່ອນ ພັກຈາກການເຮັດໄຮ່ເຮັດສວນແຫຼະ ມາພັກຜ່ອນຢູ່ເຮືອນ ຜູ້ບາງຄົນກໍມາກິນເຂົ້າຢູ່ເຮືອນ. ກໍອາຊີບເຂົາເຈົ້າກໍນອກຈາກເຮັດໄຮ່ເຮັດສວນແລ້ວກໍຍັງລ້ຽງແບ້ ແບ້ນີ້ຫຼາຍເດ້ ເຂົາເຈົ້າຈະເຮັດຊານແບບນີ້ ຫຶ້ນທາງນີ້. ອັນນີ້ຄືເຮືອນດັ້ງເດີມ ເຮືອນບູຮານຂອງເຜົ່າບຣູ ເຜົ່າຕີເບິດແຖວນີ້. ຜູ້ບາງຄົນກໍກຳລັງສ້າງສາ ກຳລັງເຮັດເຮືອນໃໝ່ ສູນມາຄິດຢູ່ນີ້ເດ້ ຢູ່ໄປຈັ່ງຊີ້ໄດ໋ ມີໄຟຟ້າໃຊ້ ແລ້ວກໍເບິ່ງໄປ ເບິ່ງໜັງ ຜ່ານຈານດາວທຽມ ແລ້ວເບິ່ງສື່ສານອອນລາຍຕ່າງໆນະ. ຜູ້ບາງຄົນກະມີໂທລະສັບກະເບິ່ງຜ່ານໂທລະສັບ ສ່ວນຫຼາຍກະເບິ່ງລະຄອນສັ້ນນະ ຈາກທີວີເດ້. ມີກົກພ້າວພ້ອມນີ້ ຫຼາຍຟ້າຫຼາຍປີແລ້ວບ້ານນີ້ ເປັນບ້ານບູຮານ. ທາງນັ້ນກໍເປັນພູ ສ່ວນຫຼາຍເຂົາເຈົ້າໄປທຳການຜະລິດແມ່ນຢູ່ພູໜ່ວຍນັ້ນ ເຂົາເຈົ້າຈະແຍກໄດ້ ບ່ອນລ້ຽງສັດຢູ່ບ່ອນໜຶ່ງ ບ່ອນທຳການຜະລິດແມ່ນຢູ່ບ່ອນໜຶ່ງ. ສຳລັບການປູກເຮືອນເຂົາເຈົ້ານີ້ ເຂົາຈະປູກໄປເລື້ອຍໆໄດ໋ ຈະບໍ່ໄດ້ເປັນອັນ ບ່ອນເຂົາເອີ້ນວ່າເປັນທີ່ດິນເພີ້ທີ່ດິນໝັ້ນນີ້ ເຂົາເຈົ້າຈະມີແບບຖາວອນນະ ຢູ່ປຸກຊື່ ເຂົາເຈົ້າກໍປຸກ ຈັບຈອງເອົາແລ້ວກໍປຸກເລີຍ. ອັນນີ້ຄືການສ້າງສາບ້ານເຮືອນເຂົາເຈົ້າ ນີ້ເປັນບ້ານໃຫຍ່ເດີ ເຮືອນແປ້ນເຮືອນງາມກໍມີ. ນີ້ເດ້ ຜູ້ເລີ່ມມີຖານະ ມີອາຊີບທີ່ໝັ້ນຄົງ ເຮັດວຽກນຳບໍລິສັດນັ້ນບໍລິສັດນີ້ ກໍພໍໄດ້ເກັບເງິນເກັບຫ້າເກັບສິບ ໄດ້ເຮືອນຢູ່ແດ່ພີ່ນ້ອງເອີຍ. ແບ້ເຂົາເຈົ້ານີ້ຫຼາຍເດ້ ທັງແບ້ທັງງົວ. ອໍ ມາແຕ່ໄຮ່ແຕ່ສວນເລີຍ ພາກັນຫາເຫົ່າແຫຼະ. ໂອ້ ບ່ອນນີ້ຕີເຫຼັກພ້ອມ ຕະເປຍຢູ່ນີ້ເນາະ. ຕະເປຍ ຕະນົວ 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 ຫຼົກຜັກ ເຮັດຜັກນັ້ນ ເສຍຫຍ້າເນາະ. ເຮີມບໍ່? ເອົາ ພັກຜ່ອນ ພັກຜ່ອນຢູ່ເຮືອນຢູ່ຊານແຫຼະ ຕອນບ່າຍໆ ຄ່ຳໆ ກໍໄປຕໍ່ເດ້. ໄປ ພາທຸກຄົນທ່ຽວຊົມໝູ່ບ້ານກ່ອນ. ນີ້ຄືໝູ່ບ້ານຊົນນະບົດທີ່ທຸກຄົນມີທ່ານລະເຄີຍເຫັນ. ຫຼາຍຄົນກໍເຄີຍເຫັນມາແລ້ວ ໂດຍສະເພາະຄືຄົນທ້ອງຖິ່ນເມືອງເຊໂປນໜ້າຈະຄຸ້ນເຄີຍ. ມີຫ້ອງນ້ຳຫຼາຍຫຼັງຄາເຮືອນແລ້ວ ຖືວ່າບໍ່ຫຼຸດພົ້ນຈາກການຖ່າຍສະຊາຍແລ້ວບາດນີ້ ກໍຫຼຸດພົ້ນຈາກການຕິດພະຍາດ. ເບິ່ງກໍງົວເຂົາ ມີແຕ່ໂຕໃຫຍ່ທັງນັ້ນເລີຍ. ໂອ້ ໂອ້ ເປີດເພງ ເປີດເພງຟັງແບບສະບາຍໆ. ໄວລຸ້ນເຂົາເຈົ້າເປີດເພງ ເຂົາເຈົ້າຈະເຮັດຮົ້ວອ້ອມເອົາບໍລິເວນເຮືອນເພິ່ນມັນ. ນີ້ກົກມະຂາມເຖົ້າລະ ກົກຂາມ ກົກມະຂາມເປ້. ເບື້ອງນີ້ນີ້ໜ້າຈະເປັນເຮືອນເກົ່າເຮືອນແກ່ໃນຍຸກບູຮານແຕ່ກີ້. ສັງເກດເຫັນຕົ້ນໄມ້ນີ້ ມີແຕ່ຕົ້ນໃຫຍ່ໆ ກົກມະມ່ວງກໍສູງ ກົກມະຂາມກໍສູງ ມະພ້າວກໍສູງ. ແລ້ວກໍເຫັນເຮືອນຮ້າງຫຼາຍໆຫຼັງ ບໍລິເວນຂອບເຂດບໍລິເວນຈະເປັນບ້ານຮ້າງ ສ່ວນຫຼາຍເຂົາຍ້າຍໄປຢູ່ແຄມທາງ ຍ້າຍໄປ. ສ່ວນຫຼາຍນີ້ ຖ້າວ່າປຸກເຮືອນແລ້ວມີການເຈັບເປັນອຸ່ນໆ ເຂົາເຈົ້າຈະຍ້າຍໂລດນະ ມີເກີນ 2 ປີເຂົາເຈົ້າກໍຍ້າຍ ເນື່ອງຈາກວ່າມີຢູ່ດີມີແຮງ ບາງເທື່ອເຂົາກໍເຊື່ອວ່າມັນເປັນນ້ຳດິນນ້ຳດອນ ກໍເລີຍຍ້າຍຫຍັບໄປເລື້ອຍໆນະ ເຮັດໃຫ້ພື້ນທີ່ກໍມີພື້ນທີ່ເປົ່າວ່າງຫຼາຍ. ໂອ້ ຂຶ້ນໃນນັ້ນເລີຍເນາະ ບໍ່ມີໄດ ບໍ່ໄດ້ເຮັດຂັ້ນໄດເລີຍ. ອໍ ໂຈນໃນກີດອບເນາະ. ເອົາໄມ້ກ້າຍເອົາໄດ້ຂັ້ນໄດເຮືອນລາວ. ອໍ ເຮືອນລາວນີ້ຊຸດໂຊມແຮງແລ້ວພີ່ນ້ອງເອີຍ. ເນື່ອງຈາກວ່າຖານະຄອບຄົວມີທັນສົມບູນນະ ກໍຢູ່ໄປຈັ່ງຊີ້ແຫຼະ. ສ້າງມາໄດ້ຫຼາຍຟ້າຫຼາຍປີແລ້ວ ສັງກະສີຈົນຮາດຈົນເຮນ. ເອົາ ນັ້ນເລີຍກໍຂໍອະນຸຍາດຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງທຸກຄົນນະ. ຮະ? ບໍ່ມີເຂົາເຮັດໃຫ້. ຢູ່ກັບໃຜ? ຢູ່ກັບພໍ່ເຮົາ. ຢູ່ກັບຜົວ. ຜົວຕົວນັ້ນເປັນແມ່ຮ້າງນັ້ນເດ້. ເປັນແມ່ຮ້າງແລ້ວ? ລ້ຽງລູກເຮົາຫຼາຍ. ຜົວໄປທາງໃດຜົວ? ຜົວປະແລ້ວ ມັນເອົາແມ່ໃໝ່ແລ້ວ. ເອີຍເຢີ ປະແມ່ໃໝ່ ເອົາແມ່ໃໝ່ພ້ອມ. ເອີຍເນາະ. ຈັກຄົນລູກເຈົ້າ? ສີ່ຄົນ. ບໍ່ໄດ້ໄປນຳພໍ່ເລີຍບໍ່? ບໍ່. ຢູ່ນຳເຈົ້າເບິດ? ອໍ ຜູ້ໃຫຍ່ຈັກຄົນ ຜູ້ໃຫຍ່ລູກ? ໄປໝົດແລ້ວ ໄປເຮັດທຳງານໝົດແລ້ວ. ໄປເຮັດອັນ ຂີດຢາງບໍ່? ໃຄຢູ່ໄດ້ຂີດຢາງ. ຈັກຄົນໄປຂີດຢາງ? ສອງ. ສອງຄົນ. ຍັງນ້ອຍສອງ. ຍັງນ້ອຍສອງ. ພໍ່ມັນຢູ່ທາງໃດ ພໍ່ມັນ? ພໍ່ມັນພຸ້ນ ຢູ່ວິລະ. ຢູ່ວິລະພຸ້ນ. ເອົາແມ່ຢູ່ພຸ້ນ. ເປັນແມ່ຮ້າງເນາະ ແມ່ຮ້າງພໍ່ຮ້າງຫຼາຍ. ເອົາ ຕ່າງຄົນຕ່າງຢູ່ ຕ່າງຄົນຕ່າງແຍກກັນໄປ. ຜູ້ຜົວລະໄປເອົາເມຍໃໝ່. ເຈົ້າລະຢູ່ກັບລູກສີ່ຄົນ. ຖານະຄອບຄົວກໍເບິ່ງເອົາ ອາໄສລູກໄດ້ເປັນຫາເງິນມາສົ່ງເຮີເນາະ. ລູກສາວບໍ່ ຫຼືລູກຊາຍ? ສາວ. ລູກສາວ. ລູກສາວເບິດສອງ. ລູກສາວໝົດ. ໄປຫາເງິນມາໃຫ້ແມ່. ໄດ້ຊື້ກິນແລ້ວເຂົ້າເນາະ. ຊື້ເຂົ້າກິນ. ບໍ່ໄດ້ເຮັດໄຮ່ບໍ່? ເຮັດໄຮ່ອະ. ເຮັດນຳໝູ່ເນາະ. ບັດເຈົ້າໄປເຮັດໄຮ່ ໃຜເອົາໃຫ້ລູກນ້ອຍນີ້? ລູກເຮົານັ້ນ ຈູກະໂຕກັນນ້ອຍໆ. ຜູ້ເອື້ອຍຫັ້ນ. ຜູ້ເອື້ອຍນັ້ນ. ຜູ້ເຕີບໆ ແດ່ ພໍເອົານ້ອງໄດ້. ໜຶ້ງເຂົ້າໜຶ້ງເຜືອກ ແລ້ວກໍປະໃຫ້ເຂົາກິນເອງເລີຍແມ່ນບໍ່? ເຈົ້າກໍຄ່ຳແລ້ວເຈົ້າມາເນາະ. ຄ່ຳແລ້ວ. ລູກສາວສອງຄົນແລ້ວ ໃຫຍ່ແລ້ວ ເປັນຜູ້ສາວແລ້ວ ກະມູນແລ້ວເນາະ. ກະມູນປະນີ້. ໄປຫາເງິນມາໃຫ້ແມ່ ຫາເງິນມາລ້ຽງແມ່. ລ້ຽງ. ຄັນວ່າຢູ່ເບິດທຸກຄົນແລ້ວກໍມີເງິນເນາະ ພໍໄດ້ຊື້ເຂົ້າກິນ ເຮືອນຊານບ້ານຊ່ອງກໍບໍ່ທັນໄດ້ມີ ທຸກຄົນ ຢູ່ໄປຕາມສະພາບແວດລ້ອມ ຕາມຄວາມມີນີ້ແຫຼະ. ນີ້ ລູກຜູ້ນ້ອຍນີ້ອາໄສລູກຜູ້ໃຫຍ່ເຕີບໄດ້ຫາ ຜູ້ນ້ອງຂອງຜູ້ເອື້ອຍເອົາເຮີໃນແຕ່ລະມື້. ເອື້ອຍນີ້ກໍໄປເອົາແຮງເຂົາ ໄປຖາງໄຮ່ນີ້ ເອົາແຮງໝູ່ເດ້ເນາະ. ອິດກ້ອງ ອິດເຣງໂຢ. ອັນນີ້ ຈັ່ງຊີ້ແຫຼະທຸກຄົນນີ້ ເຮົາເລືອກເກີດບໍ່ໄດ້. ເອົາ ເປັນແມ່ຮ້າງເສ ໂອ້ ໄປເອົາເມຍໃໝ່ຢູ່ວິລະ ຕ່າງຄົນຕ່າງຢູ່ ແຍກກັນຢູ່ ເລີຍປະລູກໃຫ້ເມ ຜູ້ເປັນເມນີ້ ເປັນຜູ້ຮັບຜິດຊອບ ເປັນຜູ້ລ້ຽງດູ. ເອົາ ມາເຫັນແລ້ວຄຶດອີ່ຕົນສົງສານທຸກຄົນເລີຍ ຫຼາຍສິ່ງຫຼາຍຢ່າງ. ເອົາ ໂອເຄທຸກຄົນເອີຍ ມື້ນີ້ນີ້ອາກາດແດດຮ້ອນຫຼາຍໆເດ້ມື້ນີ້ ເນື່ອງຈາກວ່າຄຶ້ມຟ້າຄຶ້ມຝົນຊ່ວງນີ້ ອາກາດຮ້ອນອົບເອົ້ານະ. ສະນັ້ນຜູ້ຄົນນີ້ກໍນອນພັກຜ່ອນຢູ່ເຮືອນ ຜູ້ບາງຄົນກໍສານຕິບເຂົ້າ ຜູ້ບາງຄົນກໍສານກະໂຕກ ທຸກຄົນ ຜູ້ບາງຄົນກໍເຂົ້າປ່າເສາະຫາເຄື່ອງປ່າຂອງດົງມາກິນ ເອົາເຄື່ອງປ່າຂອງດົງມາເປັນອາຫານນະ. ເອົາ ບ້ານຫ້ວຍປູນເປັນບ້ານໜຶ່ງທີ່ຕິດແປະກັບແຄມທາງ ເຊິ່ງຫ່າງຈາກຕົວເມືອງມາກະປະມານ 20 ປາຍກິໂລ ກໍຈະຮອດໝູ່ບ້ານນີ້ ເປັນໝູ່ບ້ານຂອງຊົນເຜົ່າບຣູ ທຸກຄົນເອີຍ. ວິຖີຊີວິດຄົນແຖວນີ້ກໍຄືເຮັດໄຮ່ ປູກເຂົ້າ ປູກຢາງໂບງນີ້ ຫາເຄື່ອງປ່າຂອງດົງມາຂາຍ. ອີກຈຳນວນໜຶ່ງກໍຄືເກນຊາວໜຸ່ມ ຜູ້ຫັນຜູ້ແຮງ ກໍເດີນທາງເຮົາພຸ້ນແຫຼະ ປຫາຮັບຈ້າງ ໄປຫາເງິນ ເພື່ອສົ່ງເງິນມາໃຫ້ພໍ່ໃຫ້ແມ່ ຊື້ເຂົ້າ ຊື້ອາຫານ ຊື້ຢາປິ່ນປົວພະຍາດປະມານນີ້ ຫຼືໄດ້ຫຼາຍ ບາງຄົນກໍໄດ້ຫຼາຍກໍເຮັດເຮືອນ ສ້າງສາອາຄານສະຖານທີ່ທຸກຄົນເອີຍ. ເອົາ ອັນນີ້ບັນຍາກາດຕອນທ່ຽງໆນະ. ບັດນີ້ບ່າວສີຫອມກໍຊິໄດ້ຂໍໂຈະຄລິບສ່ຳນີ້ກ່ອນທຸກຄົນເອີຍ. ຊິໄດ້ເດີນທາງຕໍ່ກ່ອນ ເມື່ອຍລະ. ການເດີນທາງຄັ້ງນີ້ກໍຖືວ່າເຮົາຊິໄປແຕ່ລະບ້ານ ແຕ່ລະບ້ານ ມີຮູ້ວ່າຄ່ຳຊິເລີຍ ຄ່ຳຊິເລີຍ ເຮົາກໍນອນຢູ່ຫັ້ນ ເຮົາຊິໄປເລື້ອຍໆ. ອອກຈາກນີ້ໄປກໍຊິຮອດບ້ານພີ້ເລີຍ ບ້ານລາດຫໍນະ. ບ້ານລາດຫໍນີ້ກໍເປັນເຂດຕາແສງ. ຄຳວ່າຕາແສງນີ້ກໍ ພີ່ນ້ອງຊາວໄທໜ້າຈະເອີ້ນຕຳບົນນະ. ຕາແສງລາດຫໍມັນກໍມີຫຼາຍໝູ່ບ້ານທຸກຄົນນະ. ວິດຕາແສງລາດຫໍກໍຈະຮອດຕາແສງຜາບັງ ຈຽງຕູບ ແຮງຫຼາຍນະ ຫຼາຍໆໝູ່ບ້ານໂຮມເຂົ້າກັນ ເຂົາເອີ້ນວ່າຕາແສງ. ເອົາ ໂຊກດີລ່ຳລວຍທຸກຄົນ ພົບກັນໃໝ່ໃນວິດີໂອຕໍ່ໄປເດີ.